ສະບາຍດີ, ມາພົບກັບຂ້າພະເຈົ້າ ພິລາວັນ ສີມານົນ ກັບລາຍການ Inside Intelligence ເຊິ່ງວ່າມື້ນີ້ເອງ ຂ້າພະເຈົ້າກໍມາຢູ່ທີ່ເຂື່ອນໄຟຟ້າເຊເຊັດ 1-2 ແຂວງສາລະວັນ ເຊິ່ງວ່າຈະມີກິດຈະກຳໃດມານຳສະເໜີທ່ານນັ້ນ, ເຊີນທ່ານຕິດຕາມຮັບຊົມໄດ້. ໃນວັນທີ 28 ພຶດສະພາ 2026 ທີ່ເຂື່ອນໄຟຟ້າເຊເຊັດ 1-2 ເມືອງສາລະວັນ ແຂວງສາລະວັນ, ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ຜຟລ ໄດ້ຈັດກິດຈະກຳປູກຕົ້ນໄມ້ ແລະ ປ່ອຍປາປະຈຳປີ 2026 ເນື່ອງໃນໂອກາດວັນເດັກນ້ອຍສາກົນຄົບຮອບ 102 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ. ພິທີໃນຄັ້ງນີ້ໄດ້ຮັບກຽດຈາກທ່ານ ປອ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ ແລະ ປະທານສະພາປະຊາຊົນແຂວງສາລະວັນ ໃຫ້ກຽດເຂົ້າຮ່ວມພິທີ ພ້ອມດ້ວຍຄະນະນຳຈາກຫ້ອງວ່າການແຂວງ, ພະແນກການ, ອຳນາດການປົກຄອງທ້ອງຖິ່ນ, ຄະນະນຳຈາກ ຜຟລ, ບໍລິສັດໃນເຄືອ, ລັດວິສາຫະກິດໄຟຟ້າລາວ ສາຂາແຂວງສາລະວັນ, ພ້ອມທັງແຂກຜູ້ທີ່ມີກຽດ ແລະ ພະນັກງານ ຜຟລ ເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານ ສຸກສະຫວາດ ໂສສຸພັນ ຜູ້ອຳນວຍການໃຫຍ່ ຜຟລ ໄດ້ກ່າວເນັ້ນເຖິງຄວາມສຳຄັນຂອງວຽກງານສິ່ງແວດລ້ອມ ແລະ ສັງຄົມ ທີ່ ຜຟລ ໄດ້ດຳເນີນຄຽງຄູ່ກັບການຜະລິດພະລັງງານໄຟຟ້າ ເພື່ອສົ່ງເສີມພັດທະນາແບບຍືນຍົງ. ບໍລິສັດຂອງເຮົາກໍໄດ້ມີການເອົາໃຈໃສ່ຕະຫຼອດ 10 ປີຜ່ານມາ, ພວກເຮົາໄດ້ມີການປູກກົກໄມ້ ແລະ ປ່ອຍປາຢູ່ບັນດາເຂື່ອນທີ່ພວກເຮົາຄຸ້ມຄອງ, ຫຼັກໆແມ່ນ 10 ເຂື່ອນ, ເຊິ່ງວ່າກິດຈະກຳດັ່ງກ່າວ ພວກເຮົາໄດ້ປູກກົກໄມ້ທັງໝົດເນາະ ຈຳນວນ 72 ພັນກວ່າຕົ້ນ ແລະ ໄດ້ປ່ອຍປາຈຳນວນ 451,000 ກວ່າໂຕ. ໃນມື້ນີ້ເນາະ ພວກເຮົາໄດ້ມາຈັດກິດຈະກຳ ເຊິ່ງວ່າໄດ້ກະກຽມຕົ້ນໄມ້ຈຳນວນ 400 ຕົ້ນ ເຊິ່ງປະກອບມີໄມ້ດູ່, ໄມ້ແຕ່ຂ່າ ແລະ ໄມ້ໃຫ້ໝາກຈຳນວນໜຶ່ງເນາະ. ໄດ້ກະກຽມປາຈຳນວນ 20 ພັນກວ່າໂຕເນາະ ທີ່ຈະມາປ່ອຍບໍລິເວນທ້າຍເຮືອນຈັກຂອງເຂື່ອນ. ການຮັກສາປ່າໄມ້ນີ້ກໍເປັນກິດຈະກຳເພື່ອຮັບປະກັນຜົນປະໂຫຍດລວມຂອງທັງຜູ້ຜະລິດໄຟຟ້າ, ຊຸມຊົນ ແລະ ກະສັງຄົມເນາະ ໃຫ້ມີການນຳໃຊ້ຊັບພະຍາກອນຮ່ວມກັນຢ່າງຍືນຍົງ. ສຳລັບປີ 2026 ນີ້ ມີການປູກຕົ້ນໄມ້ຈຳນວນ 400 ຕົ້ນ ບໍລິເວນສະໜາມກິລາຂອງເຂື່ອນໄຟຟ້າເຊເຊັດ 1-2. ພ້ອມກັນນັ້ນ, ຍັງໄດ້ປ່ອຍປາພື້ນເມືອງຈຳນວນ 20,000 ໂຕ ລົງສູ່ເຂດວັງສະຫງວນຂອງສາຍນ້ຳເຊເຊັດ. ກິດຈະກຳໃນຄັ້ງນີ້ບໍ່ພຽງແຕ່ສະທ້ອນເຖິງຄວາມຮັບຜິດຊອບຂອງ ຜຟລ ຕໍ່ສັງຄົມ ແລະ ສິ່ງແວດລ້ອມ, ແຕ່ຍັງເປັນການສ້າງຈິດສຳນຶກໃຫ້ແກ່ເດັກນ້ອຍ ແລະ ຄົນຮຸ່ນໃໝ່ ໃຫ້ເຫັນຄຸນຄ່າຂອງການອະນຸລັກຮັກສາທຳມະຊາດ ເພື່ອການພັດທະນາແບບຍືນຍົງໃນອະນາຄົດ. ເຂື່ອນໄຟຟ້າເຊເຊັດ 1-2 ແມ່ນໜຶ່ງໃນເຂື່ອນທີ່ຢູ່ພາຍໃຕ້ການຄຸ້ມຄອງຂອງ ຜຟລ. ເຈົ້າ ແລະ ນັ້ນກໍແມ່ນກິດຈະກຳທີ່ເຮົາໄດ້ນຳສະເໜີທ່ານໄປໃນຄັ້ງນີ້. ຄັ້ງຕໍ່ໄປຈະມີກິດຈະກຳໃດມານຳສະເໜີທ່ານນັ້ນ, ຕິດຕາມ Inside Intelligence ໄດ້ໃໝ່. ບໍລິສັດຜະລິດໄຟຟ້າລາວມະຫາຊົນ, ທາງເລືອກທີ່ຍືນຍົງສຳລັບທ່ານ, ພະລັງງານທີ່ຍືນຍົງສຳລັບຊາດ. ສະບາຍດີ.